ເຖິງແລ້ວບໍ່ໄດ້ເຮັດ ລືມຕິ. ສິ່ງທີ່ແຕກຕ່າງກໍຄືເພິ່ນໃສ່ຄອດລະບົບດິຈິຕອນ. ສະບາຍດີພີ່ນ້ອງ ສະບາຍດີ ຢູ່ກັບສາລີອີກຄລິບໜຶ່ງ. ມື້ນີ້ສາລີຢູ່ທີ່ບ້ານນາພູເຫຼັກອາປອກ ຫຼືວ່າບ້ານນາພູເຫຼັກ ບ້ານທີ່ຫ່າງຈາກບ້ານສາລີປະມານຢູ່ 700 ແມັດນີ້ລະ ຫຼືວ່າ 600 700 ແມັດນີ້ລະພີ່ນ້ອງເນາະ. ມາໃນຄລິບງານແຕ່ງອີກຄັ້ງໜຶ່ງພີ່ນ້ອງ ດຽວຊິເຂົ້າໄປເຮືອນເຈົ້າພາບຝ່າຍຍິງ ຫຼືວ່າເຮືອນງານກິນດອງງານແຕ່ງໃນມື້ນີ້ນັ້ນພີ່ນ້ອງເນາະ. ມື້ນີ້ນີ້ມີທີມງານໝູ່ເພື່ອນສາລີ ຫຼືວ່າວົງຕູ້ທອງມິວສິກ ມາຮັບໃຊ້ເຄື່ອງສຽງ ມາເປີດອີກຄັ້ງໜຶ່ງໃນໝູ່ບ້ານແຫ່ງນີ້. ທາງໜ້ານີ້ຄືບ້ານຂອງເຈົ້າສາວ ແລະ ເຮືອນຂອງເຈົ້າພາບຝ່າຍຍິງພີ່ນ້ອງເນາະ. ເຈົ້າບ່າວຢູ່ບ້ານດຽວກັນ ເຈົ້າສາວກໍຢູ່ບ້ານດຽວກັນ. ເຈົ້າບ່າວນີ້ເຮືອນຢູ່ຝັ່ງພຸ້ນ ໜ້າຈະຫ່າງຈາກຈຸດນີ້ປະມານ 200 ແມັດນີ້ 300 ແມັດນີ້ແຫຼະພີ່ນ້ອງເນາະ. ນີ້ແຫຼະ ເກັບພາບບັນຍາກາດໃນຈຸດບ້ານຂອງເຈົ້າສາວ ໃນຈຸດນີ້ມີຢູ່ເຕັນຊຸດໜຶ່ງ ອັນນີ້ຊຸດໜຶ່ງ ເພິ່ນກຳລັງກາງເຕັນຢູ່. ດຽວຊິເອົາຕູ້ມາຕັ້ງຢູ່ນີ້ ຝົນຕົກນະ ຕັ້ງຍາກຢູ່. ອັນນັ້ນຄວາຍທາງເຂີຍເພິ່ນມອບໃຫ້ ຮ້ອງງອກໆຢູ່. ດຽວເກັບພາບເຂົາກາງໂຕະກາງເຕັນກັນກ່ອນພີ່ນ້ອງ. ຈຸດນີ້ກາງເຕັນຮອງຮັບຝົນ ເພາະວ່າຝົນຕົກຢູ່. ໃນເຮືອນນີ້ມີເພງຢູ່ ເຂົາເປີດ. ກາງໂຕະກາງເຕັນ ສະຖານທີ່ ອັນນີ້ກຸ່ມເອື້ອຍໆເພິ່ນກຳລັງຢູ່ໃນຂັ້ນຕອນໜຶ້ງເຂົ້າໜຶ້ງນ້ຳ ທຳຢູ່ທຳກິນອາຫານ ລັກສະນະການແຕ່ງຢູ່ຄູ່ກິນໃນຈຸດນີ້ພີ່ນ້ອງເນາະ. ກຳລັງກາງເຕັນຢູ່ບັດນີ້. ກະກຽມຫຼາຍຢ່າງຈຸດເຮືອນເຈົ້າພາບພີ່ນ້ອງ ໃຫ້ FC ໄດ້ເຫັນອີກຄັ້ງໜຶ່ງງານກິນດອງໃນຈຸດນີ້. ຊົນເຜົ່າບຣູທັງສອງຊົນເຜົ່າ ເຈົ້າບ່າວ ແລະ ເຈົ້າສາວຢູ່ບ້ານດຽວກັນ. ລຽບຮ້ອຍ ເພິ່ນກາງເຕັນພີ່ນ້ອງ. ຝົນກໍຍັງບໍ່ຢຸດຕົກຢູ່ໃນຕອນນີ້ນີ້. ເພິ່ນກາງໂຕະກາງເຕັນນີ້ ຂະນະທີ່ຝັ່ງນີ້ເອື້ອຍໆເພິ່ນກໍໜຶ້ງເຂົ້າໜຶ້ງນ້ຳເຮັດອາຫານ ໃນຖ້ວຍໃນໝໍ້ນີ້ເຕັມໝົດເລີຍ. ຝັ່ງໜຶ່ງເພິ່ນເປີດເພງຢູ່ນີ້ເດ້ ແລ້ວກໍຝັ່ງສະຖານທີ່ເຮັດຢູ່ເຮັດກິນ ຝັ່ງເຮືອນຄົວ ເພິ່ນຊິມຸງຜ້າບັດຕື່ມ ອັນນີ້ໜ້າຈະກັນຝົນດີຢູ່ ຖ້າວ່າເພິ່ນເຮັດໄດ້ນີ້. ປາໂທ້ ສະຖານທີ່ເຮັດຢູ່ເຮັດກິນບ່ອນຮົ້ວສວນ ເຮັດກິນອາຫານ ພໍ່ຄົວແມ່ຄົວຕ່າງໆ ນີ້ແຫຼະເບື້ອງຫຼັງການທຳງານເຮັດຢູ່ເຮັດກິນ. ຫຼາຍຕໍ່ຫຼາຍເທື່ອແລ້ວ ສາລີຖ່າຍທຳທີ່ກ່ຽວກັບງານແຕ່ງງານນີ້ ໃຫ້ໄດ້ເຫັນພາບ ແລະ ເກັບເຈາະລຶກເລື່ອງງານແຕ່ງອີກຄັ້ງໜຶ່ງ. ອັນນີ້ກຸ່ມນ້ອງໆຜູ້ສາວເພິ່ນໜ້າຈະລ້າງຖ້ວຍລ້າງໝໍ້ໃນຈຸດນີ້ນະ. ສະຖານທີ່ຖ້ວຍໝໍ້ ສະຖານທີ່ໂຕະເຕັນແຖວນີ້ລະ. ເຂົາເປີດເພງຢູ່ ສາລີຖ່າຍທຳຍາກພີ່ນ້ອງ. ໃນເຮືອນເຈົ້າບ່າວເຈົ້າສາວເພິ່ນເປີດເພງຕູ້ຢູ່. ຫ້າມເຕັ້ນກ່ອນນະ. ລົດເຄື່ອງສຽງມາແລ້ວພີ່ນ້ອງ ຕອນນີ້ທີມງານ ນີ້ແຫຼະ ທີມງານທີ່ສາລີອອກງານຕະຫຼອດໆນຳກັນໃນຄລິບຫຼັງກະ ນີ້ ຂັ້ນຕອນຕັ້ງຕູ້ເລີຍ ທຳອິດເລີຍບັດນີ້. ຝັ່ງນີ້ກະໂຕະເຕັນນີ້ ເພິ່ນກະກຽມສາມຊຸດເຕັນ ພີ່ນ້ອງເນາະ. ໃນຄລິບນີ້ ໃນຊ່ວງທີ່ວ່າມີຝົນຕົກ ມື້ວານນີ້ ມື້ຄືນນີ້ຝົນຕົກແຮງຢູ່ບ້ານສາລີ ກະເລີຍປຽກໝົດເລີຍສະຖານທີ່ນີ້ ຄຸມຜ້າບັດພ້ອມເຄື່ອງສຽງ ເອົາຜ້າປົກໄວ້. ຖອຍເຂົ້າມາບັດນີ້ ສະຖານທີ່ຕັ້ງຕູ້ ກໍຖືວ່າໄດ້ເຫັນອີກໜຶ່ງຄລິບງານກິນດອງທີ່ມີຄວາມແຕກຕ່າງຈາກຄລິບເກົ່າ ກໍຄືຝົນຕົກນັ້ນແຫຼະພີ່ນ້ອງເນາະ. ເອົາລົງເຄື່ອງກ່ອນ ບັດນີ້ເອົາລົງ power amp. ອັນນີ້ເພິ່ນຫ້າມຕັ້ງມາ ໂຕະມາ ຫ້າມມາສະຖານທີ່ນັ່ງ. ເພິ່ນວາງໄວ້ສະຖານທີ່ນັ່ງບັດນີ້ ກະໄດ້ຄືກັນ. ອັນນີ້ຝັ່ງ power amp ທາງຕູ້ ອັນນີ້ລົງນະ ໄມ້ຮອງຕູ້ ນີ້ແຫຼະ ມາຍົກ. ເອົາ ພີ່ນ້ອງ ຕັດພາບມາອີກຄັ້ງໜຶ່ງ ຫຼັງຈາກທີ່ຕໍ່ເຄື່ອງສຽງແລ້ວຕ່າງໆ ກໍຖືວ່າຕໍ່ໄປຫຼາຍຢ່າງແລ້ວນີ້ນະ. ນີ້ ສ່ວນທາງຫຼັງກໍຕໍ່ໄດ້ປະມານນີ້ ນີ້ ໄປທີ່ແອມຂ້າງໜຶ່ງນີ້ ຕໍ່ໝົດແລ້ວພີ່ນ້ອງ ນີ້. ແລ້ວກໍຂຶ້ນໄຟເຊີງສີ່ ທາງເທິງນີ້ສີ່ດອກນະ ສອງໜ່ວຍສີ່ດອກ ດອກ 12 ແລະແຫຼມຢູ່ເທິງເລີຍ ມັນຕ່ຳກັບເຕັນ ແລ້ວກໍເລີຍຕັ້ງໜ່ວຍໜຶ່ງນີ້ໄວ້ແບບນີ້ເລີຍ ໜ່ວຍໜຶ່ງ ໜຶ່ງແຫຼມ ໜຶ່ງສອງກາງຢູ່ນີ້ນະ ໜ່ວຍໜຶ່ງນີ້ໄວ້ແບບນີ້ເລີຍ. ຕໍ່ເອົາປະມານນີ້ລະພີ່ນ້ອງເນາະ ເທົ່າທີ່ເຮັດໄດ້ ເນື່ອງຈາກວ່າມັນຕິດກັບເຕັນ ຄ່ອນຂ້າງຍາກ. ແລ້ວກໍຟັງພາວເວີ ບັດນີ້ຟັງພາວເວີ ມາເບິ່ງຟັງພາວເວີກ່ອນ. ຟັງພາວເວີນີ້ກໍຕໍ່ມາແລ້ວ ສາລີຕໍ່ມາແລ້ວ ນີ້ ສາລີຕໍ່ມາແລ້ວ ຟັງພາວເວີຕໍ່ມາແລ້ວນີ້. ຟັງພາວເວີແອມ ຟັງເຮືອນຄົວກໍຖືວ່າຊຸນລະມຸນ ເຕັ້ນຍ້າຍໄປຍ້າຍມາຢູ່. ແລ້ວກໍຟັງອັນນີ້ເພິ່ນຄົວສັດໃຫຍ່ກໍຄືຄວາຍ ນີ້ເດ້ ເພິ່ນຄົວອາຫານຢູ່ ຄວາຍ ເພິ່ນເລີ່ມທຳອາຫານ. ນີ້ເດ້ ທາງອ້າຍໆໃນໝູ່ບ້ານພາກັນເຮັດຢູ່ເຮັດກິນ ສັດໃຫຍ່ຄວາຍ. ພີ່ນ້ອງເນາະ ດັງຟືນດັງໄຟຢູ່ ຢູ່ໃນຂັ້ນຕອນກະກຽມອາຫານຫຼາຍໆຢ່າງພີ່ນ້ອງ. ຖ່າຍເທົ່າທີ່ສາລີຖ່າຍໄດ້ໃນຈຸດນີ້ ສະຖານທີ່ກາງໂຕະກາງເຕັນນີ້. ອັນນີ້ນ້ຳກ້ອນ ໂອ້ ຜູ້ສາວມາເອົານ້ຳກ້ອນບາດນີ້. ເອົາ ພີ່ນ້ອງ ບາດນີ້ ຝັ່ງນີ້ກໍທັງໂຕະທັງເຕັນນະນີ້. ນີ້ແຫຼະ ເກັບພາບຫຼາຍສ່ວນຫຼາຍບ່ອນໄປນຳໃນຈຸດນີ້. ພີ່ນ້ອງເນາະ ນີ້ ຕາມມາແລ້ວນີ້. ຟັງພາວເວີແອມ ຟັງເຮືອນຄົວກໍຖືວ່າຊຸນລະມຸນ ເຕັ້ນຍ້າຍໄປຍ້າຍມາຢູ່. ແລ້ວກໍຟັງອັນນີ້ເພິ່ນຄົວສັດໃຫຍ່ກໍຄືຄວາຍ ນີ້ເດ້ ເພິ່ນຄົວອາຫານຢູ່ ຄວາຍ ເພິ່ນເລີ່ມທຳອາຫານ. ນີ້ເດ້ ທາງອ້າຍໆໃນໝູ່ບ້ານພາກັນເຮັດຢູ່ເຮັດກິນ ສັດໃຫຍ່ຄວາຍ. ພີ່ນ້ອງເນາະ ດັງຟືນດັງໄຟຢູ່ ຢູ່ໃນຂັ້ນຕອນກະກຽມອາຫານຫຼາຍໆຢ່າງພີ່ນ້ອງ. ຖ່າຍເທົ່າທີ່ສາລີຖ່າຍໄດ້ໃນຈຸດນີ້ ສະຖານທີ່ກາງໂຕະກາງເຕັນນີ້. ອັນນີ້ນ້ຳກ້ອນ ໂອ້ ຜູ້ສາວມາເອົານ້ຳກ້ອນບາດນີ້. ເອົາ ພີ່ນ້ອງ ບາດນີ້ ຝັ່ງນີ້ກໍທັງໂຕະທັງເຕັນນະນີ້. ນີ້ແຫຼະ ເກັບພາບຫຼາຍສ່ວນຫຼາຍບ່ອນໄປນຳໃນຈຸດນີ້ ພີ່ນ້ອງເນາະ ນີ້. ຕັດພາບມາອີກຄັ້ງໜຶ່ງ ຈຸດທີ່ສາລີເກັບພາບນັ້ນກໍຄືບ່ອນເຮືອນເຈົ້າສາວນະ ຕິດຕັ້ງເຄື່ອງສຽງຕໍ່ໄຟຕ່າງໆ ນີ້ຖືວ່າແລ້ວມາແລ້ວ ສຳເລັດເສັດສິ້ນ ມີແຕ່ປ່ອຍສັນຍານສຽງ. ເວລາຕອນນີ້ໜ້າຈະຢູ່ໃນ 2 ຫຼື 3 ໂມງນີ້ແຫຼະ 2 3 ໂມງ 4 ໂມງແລງໆແລ້ວ ກໍຖືວ່າຊິຮອດເວລາຄ່ຳມືດ ຮອດເວລາດຳເນີນການພິທີຕ່າງໆ ສຳລັບໃນຈຸດເຮືອນເຈົ້າພາບຝ່າຍຍິງ. ແຕ່ສາລີຕັດພາບມາຈຸດນີ້ນີ້ ເຈົ້າພາບຝ່າຍຊາຍກໍຄືທາງເຈົ້າບ່າວ ຝັ່ງນີ້ກໍຢູ່ໃນການກະກຽມຫຼາຍຢ່າງ ບໍ່ວ່າຈະເປັນເຕັນ ຫຼືວ່າສະຖານທີ່ໂຕະຕັ່ງນັ່ງຕ່າງໆ ຕາມທີ່ໃນພາບຕອນນີ້ນີ້ມີຢູ່ເຕັນສອງຊຸດ ແລ້ວກໍສິ່ງທີ່ປະທັບໃຈເລີຍກໍຄືເຄື່ອງສຽງມາແລ້ວບັດນີ້ ເຈົ້າຂອງວົງສາວນ້ອຍແກ້ວໄຊ ອ້າຍລີ ອາຈານລີເພິ່ນ ພີ່ນ້ອງເນາະ. ສາລີກໍດົນແລ້ວບໍ່ໄດ້ຖ່າຍທຳວົງເພິ່ນ ເພິ່ນມາລົງເຄື່ອງສຽງຢູ່ເຮືອນເຈົ້າບ່າວບັດນີ້ ນີ້ນະ ເພິ່ນໜ້າຈະມາລະບົບ 8x8 ກະລຸ້ນນຳກັນ ຊ່ວງເພິ່ນຕິດຕັ້ງຫັ້ນແຫຼະ ສາລີກໍເກັບພາບຫຼາຍສ່ວນໄປນຳ ແລ້ວກໍຊ່ອຍເພິ່ນບາງຈຸດບາງສ່ວນໄປນຳ. ສຳລັບເຄື່ອງສຽງວົງນີ້ນີ້ ສາລີກໍເຄີຍຖ່າຍ ອັບເດດທັງເຈົ້າບ່າວ ແລະ ທັງເຈົ້າສາວໄປນຳຄລິບນີ້. ຖອຍລົງແລ້ວບັດນີ້ ກຳລັງຖອຍສະຖານທີ່ຕັ້ງ ທີ່ຕັ້ງຈຸດນີ້ແຫຼະ ໃນເຕັນນີ້ແຫຼະ ເພາະວ່າຫຼົບຝົນ ເພາະວ່າມື້ສອງມື້ນີ້ຝົນຕົກຕະຫຼອດເລີຍ ກໍເລີຍຕັ້ງລັກສະນະນີ້ແຫຼະພີ່ນ້ອງເນາະ. ສຳລັບຕູ້ ທີມງານບ້ານນາພູເຫຼັກ ບັດນີ້ຊ່ອຍກັນເຮັດ ຊ່ອຍກັນຕັ້ງ. ພໍແລ້ວບັດນີ້ ເອົາລົງເຄື່ອງສຽງບັດນີ້ພີ່ນ້ອງເນາະ. ສະຖານທີ່ ມື້ອື່ນນະ ເຈົ້າສາວມາຢູ່ພີ້ ກໍຄືແຫ່ເຈົ້າສາວຕ່າງໆນະ ເຂົາໜ້າຈະຟ້ອນລຳວົງໃນຈຸດນີ້ ເຂົາກໍເລີຍກະກຽມຫຼາຍໆຢ່າງນະ ສຳລັບຕູ້ຈຸດນີ້ ພີ່ນ້ອງເນາະ ກຽມຫຼາຍຢ່າງ. ເອົາ ອັນນີ້ມັນຍັງອີກນີ້ ຕູ້ສູດໄດ້ອີກນີ້ ຟ້າ ສູດໃນໝູ່ບ້ານແລ້ວນີ້. ເອົາ ສາມດອກ ສອງດອກ ສາມດອກ ຕູ້ເຫຼັກພີ່ນ້ອງ. ເອົາ ເອົາລົງຕູ້ບັດນີ້ ນີ້ເດ້ຕູ້ຂອງເພິ່ນນີ້ກໍລຸ້ນເອັຟຮອນຄືກັນ ດອກ 18 ຄືກັນ ມີທັງກິບ ມີທັງອີ່ຫຍັງປະສົມປະສານນະ ສຳລັບເຄື່ອງສຽງເພິ່ນ. ໂອ້ ເຫຼັກເພິ່ນກໍມີໂລໂກ້ຢ່າງອັນນັ້ນພ້ອມ ມີຊື່ວົງ ມີເບີໂທພ້ອມ. ໂອ້ ເອົາ ບັດນີ້ລົງເຄື່ອງສຽງບັດນີ້ພີ່ນ້ອງນີ້ ຊື່ວົງບັດນີ້. ເອົາ ມັນຍັງຕີນຢາງລົດໄຖ ມີຊື່ວົງ ມີເບີໂທພ້ອມນີ້. ເອົາ ມີໝໍ້ຍົກ ມີໝໍ້ຍົກ 60M ບໍ່ 300M ໂອເຄຢູ່. ນີ້ຫາມລົງພາວເວີແອມບັດນີ້. ສຳລັບເຮືອນຝັ່ງເຈົ້າບ່າວ. ເອົາລົງເຄື່ອງອຸປະກອນຕ່າງໆ ສຽງກາງລົງແລ້ວ ສຽງກາງບັດນີ້. ຣີວິວຫຼາຍຢ່າງພີ່ນ້ອງ ຄລິບນີ້ໃຫ້ທ່ານຜູ້ຊົມໄດ້ເຂົ້າໃຈການຕິດຕັ້ງເຄື່ອງສຽງ ເພື່ອຊິເກີດຂຶ້ນງານແຕ່ງໃນຂັ້ນຕອນໃນຫຼາຍໆຢ່າງນະ. ບາງຈຸດກໍບໍ່ສາມາດຈະເກັບພາບໄດ້ ເນື່ອງຈາກວ່າສະລິກະຄາວຽກ ບາງຈຸດບາງບ່ອນນະ. ບາງຄລິບກໍຄືກັນ ສະລິກະອາດຈະອະທິບາຍລາຍລະອຽດທັງໝົດ ແຕ່ວ່າບາງຄລິບບໍ່ທັນໄດ້ອະທິບາຍເນື້ອຫາຕ່າງໆ. ສຽງກາງ ດອກ 12 ມີໜຶ່ງກາງໜຶ່ງແຫຼມ. ເອົາລົງ ກາງ ມາແລ້ວ ມາແລ້ວ ແຕ່ເຖິງເທື່ອເລີຍ ກາງມາກ່ອນ ເອົາລົງ. ຄຳມາບໍ່ໄດ້ລະ ມາບໍ່ຫາຫຼອກ ແທນ ຄຳ ອາຈານວ່າຄຳມາບໍ່ຫາຫຼອກ. ສີດຳກັບວົງ ນີ້ ເອົາຂຶ້ນເທິງກໍໄດ້ ເອົາລົງໂລດ. ເຮົາບໍ່ເຫັນນະ ເຮົາບໍ່ເຫັນ. ສະຖານທີ່ວາງຕູ້ເບດ. ຕູດມາພີ້ກໍໄດ້ອະຄຳ. ໂບຮານມັນເຄີຍຢູ່ແລ້ວ ນ້ຳທຽມແນ່ນອນ. ສຽງກາງກໍລົງແລ້ວ ເພິ່ນໜ້າຈະຕັ້ງ 8 ຄູນ 8 ມື້ນີ້ ເບດນີ້ແຫຼະບັດນີ້ ຕາໜັງເຫຼັກຂ້າງໃນ ເອັຟຮອນ ດອກ 18 ມີທັງກິບ ມີທັງຫຼາຍລຸ້ນປະສົມ ສີ່ດອກບໍ່ກິບ ໜ້າຈະປະມານນີ້ແຫຼະ ແຕ່ວ່າເປັນໂຄງລໍ້ທັງໝົດ. ດຽວຕັ້ງແລ້ວແລ້ວຈະເກັບພາບຫຼາຍບ່ອນໄປນຳ ຖ້າເວລາຍັງບໍ່ມືດ. ອັນນີ້ເຈົ້າບ່າວເດີ ຜູ້ນີ້ແຫຼະເຈົ້າບ່າວ ນັ່ງຢູ່ນີ້. ສາລີກໍລືມແນະນຳນະ ເຈົ້າບ່າວກໍຢູ່ນີ້ ມື້ແລງກໍຟ້ອນລຳວົງຢູ່ພຸ້ນເນາະ. ຫຼໍ່ຢູ່ບໍ່ເຈົ້າບ່າວ? ມື້ແລງກໍຟ້ອນລຳວົງຢູ່ພຸ້ນ. ເຈົ້າບ່າວ ຕະຫຼົກ ຕະຫຼົກ ກໍຄືບ້ານນາພູເຫຼັກນີ້ແຫຼະ ຢ້ຳຕະຫຼອດເລີຍໃຫ້ທ່ານຜູ້ຊົມໄດ້ເຂົ້າໃຈ ບ້ານດຽວກັນ. ຢູ່ໃນຂັ້ນຕອນລຽນ. ຢູ່ໃນຂັ້ນຕອນຕັ້ງຕູ້ເບດບາດນີ້ ນີ້ແຫຼະ. ອ້າຍນ້ອງຫຼາຍຄົນມາຊ່ອຍກັນນະ ວຽກໃນຈຸດນີ້ ຊ່ອຍກັນເຮັດ ຊ່ອຍກັນຕິດຕັ້ງ. ກໍຖືວ່າເຫັນອີກຈຸດໜຶ່ງມີຄວາມສາມັກຄີ ກໍຖືວ່າຊ່ອຍກັນໃນງານ ເພື່ອຊິເກີດຂຶ້ນງານນີ້. ລະບົບຕັບແຕກ ລະບົບນີ້ ເຮົາບໍ່ໄດ້ຢ້ານນະ ດຽວນີ້ນະ. ເພິ່ນວາງສອງຂ້າງນະ ຝັ່ງນັ້ນສີ່ດອກ ຝັ່ງນີ້ສີ່ດອກ ນີ້ເດ້. ສຽງກາງນີ້ກໍແປດໃບ. ລຸ້ນໜຶ່ງໃນສາລີລືມແລ້ວ ເພິ່ນໃຊ້ລຸ້ນໃດ ພີອອດິໂອ ມັນໜ້າຈະປະມານນີ້ແຫຼະພີ່ນ້ອງ ແຕ່ວ່າສາມສີ່ດອກ ດອກກິບ ມີສີ່ດອກ ມັນຈະມີບໍ່ເຈີເລີຍ. ຂ່າວບໍ່? ຂ່າວ ຂ່າວ ຂ່າວເລີດ ເລີດ ແກ່ແຮງໆ ໄວ້ ມາເລີຍ ມາເລີຍ. ເຕັມຢູ່ເລີຍມື້ແລງ ໄປກ່ອນ ຕີຢູ່ນີ້. ມື້ອື່ນນະ ຈະເປີດ ລອງເບິ່ງກ່ອນ. ແມ່ນຫຍັງຝັ່ງນີ້ ເຂົ້າປຸ້ນ ໂອ້ ເພິ່ນເອົາມາເຂົ້າປຸ້ນພ້ອມນີ້ ໜ້າຈະໄດ້ກິນມື້ອື່ນມື້ແລງນີ້ແຫຼະ. ອໍ ບາດນີ້ຫຼາຍໂລເຕີບ ເຂົ້າປຸ້ນ ເຮືອນເຈົ້າພາບຝ່າຍຊາຍ. ຂະນະທີ່ຝັ່ງໜຶ່ງກໍກະກຽມຫຼາຍຢ່າງນະ ເບິ່ງທາງດ້ານຫຼັງເຮືອນຄົວເພິ່ນກ່ອນ ເກັບພາບຫຼາຍສ່ວນໄປນຳໃຫ້ເອັຟຊີໄດ້ເຫັນ ລະຫວ່າງຝັ່ງເຈົ້າບ່າວ ຫຼາຍທ່ານໜ້າຈະເຄີຍເຫັນຝັ່ງເຈົ້າສາວ ແລະ ຝັ່ງເຈົ້າບ່າວເພິ່ນກໍກຽມບາງຢ່າງ ບາງຈຸດບາງບ່ອນຢູ່ ດຽວຊິອ້ອມຮອບໆເຮືອນ ບໍ່ວ່າຈະເປັນເຕັນ ເຕັນນີ້ແຫຼະ ຊຸດນີ້ຊຸດໜຶ່ງ ແລ້ວກໍມາອວຍໆຝັ່ງນີ້ ຍ່າງດ້ານຫຼັງເຮືອນຄົວ. ເຮືອນຄົວນີ້ກໍມີການໜຶ້ງເຂົ້າໜຶ້ງນ້ຳ ທຳອາຫານຫຼາກຫຼາຍສາລະພັດນະ. ມື້ອື່ນນີ້ຄືເຈົ້າສາວມາ ເຈົ້າສາວຕ້ອງມານີ້ ແລ້ວເພິ່ນກໍຕ້ອງກຽມລັກສະນະນີ້ລະ ນີ້ໆ ບ່ອນເຮັດຢູ່ເຮັດກິນ. ໂອ້ຍ ດັງຟືນດັງໄຟ ອີຫຍັງອັນນີ້ ປາດຄໍໄກ່ ນີ້ເດ້. ໂອ້ ນັ່ງເຮັດຢູ່ເຮັດກິນໃນຈຸດນີ້ເລີຍ ເພິ່ນດັງຟືນດັງໄຟປຽກ. ອໍ ນີ້ເດ້ ເພິ່ນເອົາຜ້າບັດມາປົກມາຄຸມໄວ້ ຢ້ານຝົນຢ້ານອັນນັ້ນລົງມາ ພີ່ນ້ອງເນາະ. ສະຖານທີ່ເຮັດຢູ່ເຮັດກິນ ກໍຖືວ່າອີກໜຶ່ງຈຸດທີ່ສາລີຖ່າຍທຳ ແລະ ເກັບພາບຝັ່ງເຮືອນເຈົ້າບ່າວ ເລົ່າຫຼາຍຢ່າງໄປນຳ ຕົ້ມນ້ຳຮ້ອນ ເຕົາຟືນເຕົາໄຟນະ ເພິ່ນດັງແບບນີ້ເລີຍ. ເອົ້າ ອັນນີ້ໄປແລ້ວບາດນີ້ ຝົນມາລົມມາແລ້ວ. ເພິ່ນຂຸດກັນແບບນີ້ ດັງໄຟກັນແບບນີ້. ອັນນີ້ເອື້ອຍໆເພິ່ນ ນີ້ໃນເທິງເຮືອນເຈົ້າພາບຝ່າຍຊາຍ ເປັນຄົວ. ວ້າວ ອັນນີ້ຟືນໄຟເພິ່ນກຽມນີ້ ໝໍ້ໃຫຍ່ ດ້ານຫຼັງນີ້ເດ້ ອັນນີ້ກໍຟືນ ນີ້ເດ້ ຟືນໄຟເພິ່ນກະກຽມຫຼາຍໆຢ່າງ. ຝັ່ງນັ້ນໜ້າຈະແມ່ນງົວທີ່ກິນມື້ອື່ນບໍ່ຫັ້ນນະ ນະ ເພິ່ນຜູກໄວ້ຢູ່. ຕ້ອນຮັບເຈົ້າສາວມານັ້ນແຫຼະ ນີ້ ມາອວຍຮອດຝັ່ງນີ້ ຝັ່ງນີ້ຕັ້ງຕູ້ ຂັ້ນຕອນພີ່ນ້ອງເນາະ. ຫຼັງນີ້ແຫຼະຄືເຮືອນຂອງເຈົ້າພາບຝ່າຍຊາຍ ຫຼືວ່າເຮືອນເຈົ້າບ່າວ ຫຼັງທາງໜ້າໃນຮູບຕອນນີ້ ໃນວິດີໂອຕອນນີ້ແຫຼະພີ່ນ້ອງເນາະ. ນີ້ຢູ່ໃນການກຽມຫຼາຍໆຢ່າງ ຂຶ້ນໝົດແຫຼະ ຕູ້ເບດແປດໃບ ດອກ 18 ທັງໝົດເລີຍ ໂຄງຫຼໍ່ທັງໝົດເລີຍ ມີທັງກິບສີ່ດອກນະ. ໃນຊຸດນີ້ມີກິບສີ່ດອກ ວົງເພິ່ນນີ້ມີດອກ 18 ນີ້ແປດດອກ ແປດໃບ. ອັນນີ້ເຫຼັກແອມ ສຳພາດໄວ້ເຈົ້າບ່າວນະ ເຫຼັກແອມ. ດຽວເພິ່ນເປີດແອມນະ ເພິ່ນໃຊ້ລຸ້ນມາຕິນ ຂອງມາຕິນນະເພິ່ນໃຊ້. ດຽວຊິເປີດໃຫ້ພີ່ນ້ອງເດີ ເປີດແລ້ວຈັ່ງຊິຖ່າຍພີ່ນ້ອງໃຫ້ໄດ້ເຫັນ. ເອົ້າ ບັດນີ້ຕິດຕັ້ງແລ້ວພີ່ນ້ອງນີ້ ສຽງກາງຂຶ້ນໄປແລ້ວ ສອງດອກແລ້ວ ນີ້ເດ້ ແຫຼມປາກເປັດ ດອກ 12 ນະ ກະເດກະເບດ. ຄວາມສູງຂອງຕູ້ນີ້ ເພິ່ນເກັບຈາກສະລີຢືນນະ ແບບຕູ້ເບດ ແລ້ວກໍລວມທັງຕົວນີ້ນຳ. ແຕ່ຝັ່ງນີ້ນີ້ ຝັ່ງນີ້ນີ້ເອົາຂຶ້ນແລ້ວ ສອງດອກຄືກັນ ຂຶ້ນໄປແລ້ວ. ອ້າຍນ້ອງຊ່ອຍກັນເຮັດ ໂອ້ຍ ຖືວ່າຫຼາຍຄົນນະ ຊ່ອຍກັນເຮັດສາມັກຄີ. ຊາຍ ຊາຍເລີຍ ຊາຍມາ. ເຈົ້າຂອງວົງ ອ້າຍຫຼີ ຈານຫຼີເພິ່ນແຫຼະ ຜົມຍາວ ຫຼາຍທ່ານໜ້າຈະຈຳຊື່ດີ ເຄີຍເຫັນໃນຄລິບສາລີຢູ່. ແທ້ຈິງສາລີຖ່າຍວົງເພິ່ນໃນຕັ້ງແຕ່ຊ່ວງປີກາຍພຸ້ນແຫຼະພີ່ນ້ອງເນາະ. ສ່ວນຫຼາຍກໍສາລີກໍອອກງານບ້ານນອກບ້ານນາ ເພິ່ນອອກໃນເມືອງເນາະ ສ່ວນຫຼາຍໃນເມືອງພີນ. ດຽວຊິເປີດເຫຼັກແອມໃຫ້ພີ່ນ້ອງໄດ້ຊົມເຄື່ອງປຸງຂອງເພິ່ນ ເພິ່ນສຽງກາງ. ເອົາ ດຶງເລີຍ ເອົາເລີຍ ດຶງເລີຍ ພໍແລ້ວ ພໍແຮງແລ້ວ ພໍແລ້ວ. ມັນລະຂຶ້ນຄູ່ ຫາຜູ້ສາວໃຫ້ຂ້ອຍເດີ ໜ້າຈະຈຳ ອ້າຍ ໜ້າສາວຊິວເລີຍ. ວິທີການຕັ້ງສຽງກາງສຳລັບແຂວນນອກໄວ້ນອກ ດອກນີ້ສຸດທີ່ສາມາດວ່າປິ່ນອວຍໄປທາງໃດກໍໄດ້ເລີຍ ອິດສະຫຼະເລີຍ ເພາະວ່າໄລອາລີທາງເທິງກໍສາມາດຄວ່ຳລົງໜ້ອຍໜຶ່ງ ເປັນອວຍໄປທາງໃດກໍໄດ້ເລີຍ. ອ້າວ ຂອງແທ້ ຄັນສົມມຸດວ່າແມ່ຄົວຢາກຟັງກໍປິ່ນໄປຫາແມ່ຄົວທາງຫຼັງນີ້ເນາະ. ວ່າຕາກ້ອງຢາກຟັງນີ້ ປິ່ນໃຫ້ຕາກ້ອງນີ້. ຄັນໂຕະນີ້ເຕັ້ນນັ້ນບໍ່ພໍກໍປິ່ນໄປທາງໃດກໍໄດ້ເນາະ. ຄັກໆໆ ແບບນີ້ສຸດຍອດເລີຍ ແບບນີ້ແຫຼະຖືວ່າດີແລ້ວພີ່ນ້ອງເນາະ. ສາມາດອວຍໄປທາງໃດທາງໜຶ່ງສຳລັບສຽງກາງ. ເບສນີ້ສ່ວນຫຼາຍຈະໄດ້ຍິນທົ່ວເຖິງຢູ່ແລ້ວ ແຕ່ວ່າສຽງກາງນີ້ຄ່ອນຂ້າງມີບັນຫານະ. ແຕ່ວ່າມາເບິ່ງການຕໍ່ການຄວງບາດນີ້ພີ່ນ້ອງ ນີ້ ອາຄຳຕໍ່ເລີຍ ສຽງກາງບາດນີ້. ສຽງກາງນີ້ສາຍ ເພິ່ນໃສ່ລະບົບສະປີກຄອນມາເດ້ພີ່ນ້ອງ. ນີ້ ສຽງກາງນີ້ສາຍໜຶ່ງນີ້ເຂົ້າໄປໜ້າຊາແນວລະສອງດອກ. ບໍ່ໄດ້ລອຍເອີຍ ຄົນລະຂ້າງໄດ້ ຕົວນີ້ກໍທັບນີ້ ຖືກແລ້ວ. ອັນນີ້ກໍຕົວນີ້ເອົາສາຍຕົວສັ້ນ ບໍ່ເອົາສາຍຕົວຍາວ ສາຍຕົວ ຊາແນວລະສອງດອກ. ເບິ່ງການຕໍ່ພີ່ນ້ອງບາດນີ້. ຕໍ່ຕູ້ພໍບັກເຊີແມ່ນຕິກແລ້ວ ປວດເຄືອຢານາງ ຕູ້ພໍ ແລ້ວຕໍ່ງ່າຍສຸດ. ຖ້າເອົາສາຍຄົວ ປັກລົງໄປ. ອັນນີ້ພວກໃຊ້ສາຍສັ້ນນະ ບໍ່ຖືກ ຊາວບ້ານນ້ອງກົບພຸ້ນນະ. ຂຶ້ນໝົດແລ້ວບໍ່ພີ່ນ້ອງ. ອັນນີ້ໄປທີ່ແອມຂ້າງໜຶ່ງ ກໍຄືຊາແນວລະສອງດອກ, ເບສກໍຄືກັນ ຊາແນວລະສອງດອກ. ເພິ່ນຫຼິ້ນກັນ 2 ໂອມ 3 4 ໂອມ. ຕໍ່ລຽບຮ້ອຍພີ່ນ້ອງ. ບາດນີ້ສາລີເກັບພາບສ່ວນນີ້ນີ້ລະ. ເສັ້ນໜຶ່ງນີ້ໄປທີ່ແອມຂ້າງໜຶ່ງ ແລ້ວກໍເສັ້ນລຸ່ມນີ້ໄປທີ່ແອມຂ້າງໜຶ່ງ ກໍຄືຊາແນວລະສອງດອກນະ ສີ່ໃບ ກໍຄືທັງໝົດນີ້ສີ່ຊາແນວ ກໍຄື 2 ໂອມ 4 ໂອມ. ນີ້ເດ້ ຕົວລຸ່ມນີ້ຄັບເບສ ຕົວລຸ່ມນີ້ຄັບເບສ. ລຽບຮ້ອຍແລ້ວບາດນີ້ ສຽງກາງກໍຄືກັນ ຊາແນວລະສອງດອກ. ດຽວມາເບິ່ງທາງໜ້າກ່ອນ. ອັນນີ້ທາງຫຼັງມັນຍັງ ຕົວນີ້ໜ້າຈະໃໝ່. ເບິ່ງທາງໜ້າກ່ອນ. ນີ້ເດ້ທາງໜ້າພີ່ນ້ອງ ພາວເວີແອມ ຍີ່ຫໍ້ມາຕິນ ຕົວນີ້. ໂອ້ ມິກເຊີເພິ່ນນີ້ ແຕ່ວ່າສິ່ງທີ່ແຕກຕ່າງກໍຄືເພິ່ນໃສ່ຄອດລະບົບດິຈິຕອນ. RT DP 2626 ນີ້ ມີປັກໄຟພ້ອມເພິ່ນໃສ່. ຕົວນີ້ເພິ່ນຄັບກາງນະ 18,000 ວັດນີ້ ຄັບກາງຕົວນີ້. ແລະ ໂຕລຸ່ມນີ້ 18,000 ວັດຄືກັນ ເພິ່ນຄັບເບສຕົວນີ້. ນີ້ແຫຼະ ການໄດ້ຊົມອີກໜຶ່ງຈຸດ. ອັນນີ້ນີ້ ໝໍ້ຍົກຂອງເພິ່ນ. ຖືວ່າໄດ້ເຫັນຫຼາຍຂັ້ນຕອນໄປນຳພີ່ນ້ອງເນາະ. ສຽງກາງກໍຊາແນວລະສອງດອກໝົດເພິ່ນໃສ່ ເພາະວ່າເບສກາງນີ້ສີ່ຊາແນວ ພາວເວີແອມເພິ່ນພໍດີຄັກເລີຍ. ເມື່ອກ່ອນກໍເພິ່ນໃສ່ລຸ້ນ NPE ຄືກັນ ແຕ່ວ່ານີ້ເພິ່ນເລີກໃສ່ແລ້ວ. ນີ້ແຫຼະ ຊຸດນີ້ພ້ອມເປີດພີ່ນ້ອງ. ບາດນີ້ ເອົ້າ ດຽວເພິ່ນຊິປ່ອຍສຽງ ສາລີໄປເບິ່ງທາງພຸ້ນກ່ອນ ທາງໝູ່ເພື່ອນສາລີທອງມິວສິກ ເພິ່ນເປີດເພງຢູ່ຕອນນີ້. ຫ່າງຈາກຈຸດນີ້ນີ້ ໜ້າຈະຢູ່ໃນ 200 ແມັດນີ້ແຫຼະພີ່ນ້ອງເນາະ. ຫ່າງຈາກຈຸດເຮືອນເຈົ້າບ່າວນີ້ ນີ້ ໜ້າຈະຢູ່ໃນ 200 ແມັດພຸ້ນແຫຼະ ສຽງໂຕບຶ້ງໆຢູ່. ອັນນີ້ຄືພາບບັນຍາກາດໃນໝູ່ບ້ານພີ່ນ້ອງ. ດຽວຕັດພາບຢູ່ພຸ້ນນະ ບາດນີ້ ສາລີຈະໄປເບິ່ງຢູ່ພຸ້ນ. ນີ້ຄືຂັ້ນຕອນສະຖານທີ່ເພິ່ນຕັ້ງຕູ້ແລ້ວໆ ວົງສາວນ້ອຍແກ້ວໃສ ອ້າຍເລຍ ອາຈານລີເພິ່ນ ເກັບພາບຈຸດນີ້ເອົາປະມານນີ້ກ່ອນພີ່ນ້ອງ. ດຽວໄປເບິ່ງທາງເຮືອນເຈົ້າສາວໄປກ່ອນບາດນີ້. ຕັດພາບມາທີ່ບ້ານເຈົ້າບ່າວເຈົ້າສາວພີ່ນ້ອງ. ບາດນີ້ ນີ້ບ້ານເຈົ້າສາວ ບ້ານເຈົ້າສາວນີ້ກໍເປີດຢູ່. ເອົ້າ ສາລີຕັດພາບຈຸດນີ້ຕອນກາງຄືນພີ່ນ້ອງ. ນີ້ເຄື່ອງສຽງມອດໜ້ອຍໜຶ່ງ ແລ້ວກະຖ່າຍທຳໃຫ້ພີ່ນ້ອງໄດ້ເຫັນ ເກັບພາບໃຫ້ພີ່ນ້ອງໄດ້ເຫັນຕອນນີ້ຕອນກາງຄືນ ເວລາ 7 ໂມງ. ດຽວຈະເຫັນເຈົ້າບ່າວ ແລະ ເຈົ້າສາວອອກກ່ອນນະ. ໜ້າເວທີ 6 ຄູນ 6 ພາບບັນຍາກາດກະຖືວ່າຄົນມາຮ່ວມໃນງານນີ້ຫຼາຍຢູ່ ລວມໆທັງໝົດ. ຟັງພາວເວີແອມ ຟັງພາວເວີແອມບັດນີ້. ທັງໂຕະ ທັງເຕັນ ທັງຕັ່ງ ພີ່ນ້ອງ ກໍຖືວ່າດຽວຈະມີຄົນມາຮ່ວມໃນຈຸດນີ້ຫຼາຍກວ່ານີ້. ດຽວກໍຈະໄດ້ເຫັນເຈົ້າສາວ ແລະ ເຈົ້າບ່າວອອກຟ້ອນນຳບາງທີ ມື້ແລງພີ່ນ້ອງເນາະ. ໜ້າເວທີຈຸດນີ້ ເອົາ ສາລີຊິເກັບພາບຂັ້ນຕອນແຕ່ລະຢ່າງໄປນຳ. ສ້າງຄອບຄົວໃໝ່ ສ້າງສຳເລັດໃໝ່ວ່າຊັ້ນ. ຈັ່ງໃດກໍຂໍຮຽນເຊີນເນາະ ບໍ່ໃຫ້ເປັນການຊັກຊ້າເສຍເວລາ ເພາະວ່າທັງເວລາເຮົາກໍ 9 ໂມງຍັງແລ້ວພີ່ນ້ອງເອີຍ. ຜູ້ແຊ ບໍ່ໄດ້ຮອດວ່າຊັ້ນ. ຮອບປະຖົມມະເລີກເຈົ້າສາວ ແລະ ເຈົ້າບ່າວບາດນີ້. ເອົາ ອອກມາແລ້ວ. ຢ່າງໜຶ່ງ ນ້ອງສາວນີ້ຍັງຜູ້ໃດ? ຈົ້າບ່າວເດີພີ່ນ້ອງເດີ ເຈົ້າບ່າວນີ້. ນີ້ ກ້າວມາແລ້ວທາງເຈົ້າບ່າວກໍໄດ້. ຮອບປະຖົມມະເລີກພີ່ນ້ອງ. ຕ້ອງໄຫວ້ເກັບຊຸມ ຕ້ອງໄຫວ້ເກັບຊຸມແດ່. ອັນນີ້ກໍຈັກເພງຫຍັງ ເພງຫຍັງ ບໍ່ຮູ້ຈັກຊື່ ຂ້ອຍກໍຈັກຊິເປີດເພງຫຍັງ. ໂອ້ ຈັກໜ້ອຍເພງເດັ່ນ ຈັກໜ້ອຍຕ້ອງໄຫວ້ເກັບຊຸມນີ້. ຮອບແມ່ຄົວຕອນນີ້. ໃສ່ໃຈແທ້ເນາະ. ຕອນນີ້ທີມງານເຈົ້າສາວອອກພອນອີກຮອບໜຶ່ງພີ່ນ້ອງເນາະ ຮອບໜຶ່ງທີມງານເຈົ້າສາວ ຫຼັງຈາກຮອບ ວ່າຈັ່ງໃດເນາະ ທາງເຈົ້າບ່າວເຮົານີ້. ທີມງານເຈົ້າສາວອອກພອນບາດນີ້ ອີກຮອບ. ເອົາເຊີນເດີ. ທາງເຈົ້າບ່າວມາແລ້ວບາດນີ້. ເອົາໄປຫຼັກ 20 ເລີຍບໍ່? ເອົາ ເດີນໄປຫຼັກ 20 ເລີຍວ່າຊັ້ນ. ຕ້ອງໄຫວ້ນີ້ຈົບກັນກ່ອນເນາະ. ຈັດໄປສຸດສາຍ ຈັດໄປສຸດສາຍເດີ. ແອວດີໃສ່ໄຫວ ແອວດີໃສ່ໄຫວ ຍົກໄປ ຍົກໄປ ໄຫວ ຍົກໄປ.